ແລ້ວເຊົ້ານີ້ ແລ້ວກໍກົມໃຫ້ ເຮົາຊິເຮັດກິນຕອນທ່ຽງ ກິນເຂົ້າແລ້ວຊິຫາເລາະເບິ່ງໝາກໄມ້ເດ້ບັດນີ້. ຂຽງເນາະ ຂຽງໃຫຍ່ຕົວນັ້ນໄຫຼນະ. ຢ້ານພາກສາມເອົາໄປ ພາກສາມຂຽງຄືວ່າຕັດໄມ້ເບິດບໍ່ຢາກ ຍັງຊິເອົາຂຽງອັນນີ້ໄປ. ລູກປານ້ອຍ ທຸກຄົນເອີຍ ລູກປາຈາດ ມັນມາກິນ ອັນນ່າ ໄສ້ນົກ ຂີ້ນົກ ໂຕເຮົາຂົ້ວລົງ. ໂອ້ຍ ໃຈມັນຫຼາຍພຸ້ນ ມີແຕ່ລູກປາຈາດເດ້ນີ້. ໂອ້ ຫຼາຍອີ່ຫຼີ. ໂຕນ້ອຍໂຕໃຫຍ່ພຸ້ນຢູ່ລຸ່ມຫຼາຍ. ເພາະມັນຫຼາຍ. ມາໄດ້ອີກ ສະບາຍດີຕອນທ່ຽງຄົນ. ຫຼັງຈາກກິນເຂົ້າກິນນ້ຳແລ້ວ ເຮົາຊິໄດ້ແຍກຍ້າຍກັນໄປຫາຕົ້ນໝາກໄມ້ເນາະ. ນາຍພານຮຽງເພິ່ນຊິພາໄປ ແລ້ວເພິ່ນຊິຍ້າຍຢູ່ຄົນລະຕົ້ນເນາະ. ແຕ່ວ່າທາງຫຼັງເຮົານີ້ຈະແມ່ນ ອັນນ່າ ວັງນ້ຳພົດເນາະ ເພິ່ນວ່າວັງພົດວັງໃຫຍ່ ທີ່ວ່າ ລຳເຊນວນຈະເປັນວັງທີ່ວ່າກວ້າງໃຫຍ່ຕົວນີ້ເນາະ ຖືວ່າຍາວເກືອບສຸດສາຍຕາພຸ້ນແຫຼະ ເທິງເລິກເທິງຍາວ ກວ້າງທຸກຄົນ ວັງຕົວນີ້. ນີ້ເປັນວັງຕົວນີ້ເນາະ ກວ້າງອີ່ຫຼີ. ຄາວແຕ່ກີ້ນ້ຳພົດບວກໆໆ ຄືນ້ຳຕົ້ມໃນໝໍ້ໜຶ່ງເລີຍທຸກຄົນເອີຍ.